ສະບາຍດີທ່ານຜູ້ຊົມ, ມື້ນີ້ມາພົບກັບຂ້າພະເຈົ້າ ບຸນທະວີ ສີໄມວັນ ຫຼືວ່າຄົນຕົວດຳອາລົມດີເນາະ. ຖືວ່າມື້ນີ້ພວກເຮົາມາພົບກັນທີ່ບ້ານຈຽງຕອງ ເມືອງປາກທາ ແຂວງບໍ່ແກ້ວ, ເຊິ່ງບ້ານຈຽງຕອງນີ້ປະກອບດ້ວຍເຜົ່າມົ້ງເປັນສ່ວນໃຫຍ່ ແລະ ຈຸດພິເສດຂອງບ້ານຖືວ່າໄດ້ຕັ້ງຢູ່ທີ່ບໍລິເວນຕີນພູຂອງພູຊີ້ຟ້າເນາະ, ຢູ່ທາງຫຼັງຂ້າພະເຈົ້ານີ້ເອງເນາະ, ສູງໆພຸ້ນເນາະ. ຖືວ່າມື້ນີ້ຂ້າພະເຈົ້າໄດ້ມີໂອກາດໄດ້ມາບ້ານຈຽງຕອງເປັນຄັ້ງທຳອິດ ຄັ້ງແລກໃນຊີວິດເນາະ, ຖືວ່າໄດ້ມາພົບພໍ້ພໍ່ແມ່ປະຊາຊົນບ້ານຈຽງຕອງໃນມື້ນີ້ ແລະ ຈະໃຫ້ທ່ານຜູ້ຊົມໄປຮັບຊົມພາບບັນຍາກາດຂອງບ້ານຈຽງຕອງຂອງເຮົາ, ເຊິ່ງຈະເປັນແນວໃດນັ້ນ ເຮົາໄປຊົມພ້ອມໆກັນເລີຍ. ເອົາລະທ່ານຜູ້ຊົມ, ຖືວ່າເຮົາກໍໄດ້ຊົມພາບບັນຍາກາດທິວທັດ ແລ້ວກໍການວິຖີດຳລົງຊີວິດຂອງເຜົ່າມົ້ງທີ່ບ້ານຈຽງຕອງກັນແລ້ວ. ຖືວ່າ ຖ້າວ່າທ່ານໃດຫາກໄດ້ໄປໄດ້ມາ ມາທາງເມືອງປາກທາ ກໍມາທາງບ້ານຈຽງຕອງ ກໍຢ່າລືມມາແວະຊົມ ແລະ ມາທ່ຽວຊົມທີ່ບ້ານຈຽງຕອງເນາະ. ສຳລັບມື້ນີ້ ຂ້າພະເຈົ້າຂໍລາທຸກຄົນໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ບາຍບາຍ.